ຫຍັງ? ດູດນົມອີກ. ມັນນີ້ແຫຼະ ນົມມັນແຫຼະ ເບິ່ງນີ້ ເບັງບໍ່? ມັນແໜ້ນນີ້. ພີ່ນ້ອງເນາະ ມື້ນີ້ກໍມາຕໍ່ກັນຢູ່ເຂດຂອງທາງບັກຫຼ້າພະລັກນ້ອຍ ມື້ນີ້ພີ່ນ້ອງເນາະ. ເປັນຈັ່ງໃດອາການ ຖ່າຍອອກແລ້ວບໍ່ພີ່ນ້ອງເນາະ? ຖ້າຝົນຕົກຫາກະຢຸດຫາກະເຊົານີ້ພີ່ນ້ອງເອີຍເນາະ. ທາງອາເຈືອງ ແລ້ວກະທາງນ້ອງຮັງນີ້ ມື້ນີ້ກະບຸກເບີກໄດ້ ທາງນ້ອງເພິ່ນກະພີ່ນ້ອງເອີຍ ມາແຕ່ໄຮ່ເນາະ ມາແຕ່ໄຮ່ມາແຕ່ສວນ. ບໍ່ ມີຫຍັງຕິດລົດຮົ່ວບໍ່ນີ້? ຕິດລົດຮົ່ວ ຮຽບຮ້ອຍແລ້ວເນາະ. ໂອ້ ເອົາ ພີ່ນ້ອງເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ຄືເກົ່າຄືເດີມພີ່ນ້ອງເອີຍເນາະ. ເປັນຈັ່ງໃດທາງພະລັກນ້ອຍ? ເອົາ ເບິ່ງນຳກັນ. ທາງພີ່ນ້ອງ FC ເຮົາກໍຫຼາຍຄູ່ກໍຫຼາຍຄົນເນາະ ກໍວ່າ ມັນກໍເວົ້າເລື່ອງສຸຂະພາບເນາະ ເດັກນ້ອຍພີ່ນ້ອງເອີຍ ອັນຕະລາຍຢູ່ໃດເນາະ. ມີສຽງໃນທາງນີ້ກະ ເປັນຈັ່ງໃດ? ບໍ່ແມ່ນລາວເບັ່ງຖ່າຍບໍ່ຈັກອັນນີ້ ຮະ ເນາະ. ເອົາ ຢູ່ດີມີແຮງ ສະບາຍດີ. ສະບາຍດີ. ເປັນຈັ່ງໃດທາງນີ້? ຮະ ຖ່າຍແລ້ວ? ຖ່າຍແລ້ວຍັງບໍ່ອອກ. ຮະ? ຖ່າຍແລ້ວຍັງບໍ່ອອກ. ລາວປວດຖ່າຍຢູ່. ໂດຍ ແຕ່ວ່າຖ່າຍບໍ່ອອກ. ໂດຍ ບໍ່ອອກຈັກລີ້ເລີຍບໍ່? ໂດຍ. ເອົາແລ້ວ ຊ່າງເປັນແທ້ນີ້. ແລ້ວກິນຫຍັງແດ່ຊະ ແຕ່ລະມື້ ໃຫ້ລູກກິນຫຍັງແດ່ ກິນເກືອ? ບໍ່ໄດ້ກິນຫຍັງ ກິນເຂົ້າກໍເຮົາຫຍ້ຳປ້ອນລະ. ອັນວ່ານົມເດ້ຊະ? ໂດຍ ກິນນົມ. ແຕ່ວ່ານ້ຳນົມນີ້ບໍ່ຈັກເນາະ ພີ່ນ້ອງ FC ເພິ່ນວ່າຢາກໃຫ້ປ່ຽນນົມ. ໃສແມ່ໄປທາງໃດນະ ທາງນີ້ກະ? ທາງເອີຍ ໝໍຢ້ຽມ. ແສບກົ້ນບໍ່ຈັກນີ້ເນາະ. ໃສພີ່ລ້ຽງເຮົາເດ້ຊະ? ຢູ່ເຮືອນ. ເອົ້າ ຄືວ່າໃຫ້ພີ່ລ້ຽງມາເບິ່ງນຳ ທາງເຮືອນບໍ່? ໂດຍ. ຖ່າຍອອກບໍ່ໄດ້ເລີຍເນາະ. ໂດຍ. ຍັງເບັ່ງຢູ່ບໍ່? ເບັ່ງຄືເກົ່າ. ແໜ້ນບໍ່? ໂດຍ ແໜ້ນ. ໂອ້ ເບັ່ງໄຂ່ດຶງຢູ່. ກາງຄືນລາວໄຫ້ຢູ່ບໍ່? ໂດຍ ໄຫ້ກາງຄືນ. ມັນສຽບທ້ອງກາງຄືນ. ກິນອັນນັ້ນ ກິນນົມປ່ຽວເດີ. ໂດຍ. ມັນຊິໄດ້ຖ່າຍ. ພວກອັນນ່ານົມນີ້ໂຈະກ່ອນກໍໄດ້. ໂດຍ. ບໍ່ໃຫ້ລາວກິນກໍຢ່າບາດນີ້ເດີ ຫ່າງໆກ່ອນກໍໄດ້ ເພາະວ່າບາງເທື່ອນົມນີ້ກິນຫຼາຍມັນແຂດ. ກິນນົມ ຊື້ມາຢູ່ກ່ອງດຽວພີ່ນ້ອງ ຕິດໃນລົດ. ໃຫ້ລາວກິນ ກິນເບິດຫັ້ນກໍແລ່ນແຕກຈາກໂລດແລ້ວບາດນີ້ນະ. ເນາະ. ເອົາ ດູດ ເນາະ ເນາະ. ໄປກິນນົມປ່ຽວ ເຄີຍໄດ້ກິນຢູ່ບໍ່? ເຄີຍຢູ່. ເຄີຍກິນຢູ່ເນາະ. ໂດຍ. ເຮັດຄັນດູດຢູ່ ເອົາລອງເບິ່ງ. ມັນຈົນລົ້ນປາກນີ້ພຸ້ນແຫຼະ ອັນນີ້ ດູດຈົນອື່ນນຳບໍ່ທັນ. ກໍຄືນມາມັນສຽບທ້ອງ ມັນໄຫ້. ບິກທາໃສ່ຢູ່ບໍ່ສະບິກ? ໂດຍ ທາ ຄືນນີ້ກໍທາ. ແຕ່ວ່າກໍຍັງໄຫ້ຢູ່ເນາະ. ໂດຍ. ແຕ່ວ່າຕອນເວັນນີ້ຢູ່ຢູ່ເນາະ. ໂດຍ ຕອນເວັນລາວຫຼິ້ນ. ຕອນເວັນນີ້ບໍ່ໄຫ້ບໍ່ຮ້ອງພີ່ນ້ອງ. ເນາະ ນົມປ່ຽວ. ນັ້ນ. ເປັນຈັ່ງໃດຄືຢູ່ໄກແທ້ນະ ຄືບໍ່ມາພີ້? ອາບນາຍເດີ ມອນອາບນາຍ ມາພີ້ລູກ ນອນແລ້ວບັດນີ້ ອຸ້ມເລີຍເນາະ. ແມ່ ແມ່ນຫຍັງ? ດູດນົມອີກ. ຫາກະມາແຕ່ໄຮ່ບໍ່ເຈົ້າກະ? ໂດຍ. ເປັນຈັ່ງໃດມື້ແລກ? ປຽກ. ໂດຍ ຝົນຕົກ ໄປກັບນ້ອງແຮງ. ໄປທັງສອງເລີຍບໍ່? ປຽກເບິດເລີຍ. ໂດຍ. ຢາກເອົາເມືອພື້ນ ບັດເບິ່ງຕີນລົດຊອດອີກ. ບັດຊິເອົາພື້ນມານຳ ບັດອັນຕີນລົດບັດຮົ່ວ. ໂດຍ. ຮຽບຮ້ອຍເລີຍເນາະ. ແປະນະ. ເນາະ ໂອ້ ກິນເບິດນັ້ນກັນແມ່ນຊິລະບາຍງ່າຍດອກບາດນີ້. ຍັນກ່ຽວກັບອັນນີ້ແຫຼະ ນົມຫັ້ນແຫຼະ ເບິ່ງນີ້ ເບັງບໍ່? ມັນແໜ້ນນີ້. ເຂົ້ານີ້ລາວກິນຫຼາຍຢູ່ບໍ່? ເຂົ້າບໍ່ຫຼາຍປານໃດ. ແຕ່ວ່າຖ່າຍນີ້ ຖ່າຍນະບໍ່ອອກ. ໂດຍ. ເນາະ ຄັນວ່າຄືຄົນບໍ່ກິນຫຍັງກໍວ່າໄປອີກແນວໜຶ່ງເນາະ. ໂດຍ. ອັນນີ້ບັດກິນຫຼາຍຢູ່. ເນາະ ນັ້ນແຫຼະ ລອງກິນນົມປ່ຽວເບິ່ງເນາະ. ໂດຍ. ຄັນວ່າມັນບໍ່ຄືຈັ່ງໃດກໍຈັ່ງພາລູກໄປຫາໝໍເບິ່ງເດີ. ໂດຍ. ໄປຄລີນິກໄປກວດເບິ່ງ ເພິ່ນມີຢາໃຫ້ລະລາຍທ້ອງ. ເປະ ເປະນະ. ໄປອັນໄຮ່ນີ້ເຮັດໄດ້ຫຍັງແດ່ຊະນ້ອງມື້ນີ້? ໄປຮັກສາແລ້ວກໍເກັບພື້ນ ຈູດແລ້ວ. ອະນາໄມໃຫ້ ແຕ່ວ່າຈູດນະເນາະ. ໂດຍ. ຈູດແລ້ວກໍຈັ່ງອັນນີ້ເນາະ. ໂດຍ. ປູກເຂົ້າປູກນ້ຳ ໄປເຄຍກ່ອນເນາະ ກັນຊິເວົ້າກັນ. ທາງນ້ອງໆໄດ້ເປັນຈັ່ງໃດ ເພິ່ນພາກັນກິນເຂົ້າກິນນ້ຳແລ້ວບໍ່? ຍັງ. ເອົາອັນມີແລ້ວໃຫ້ເພິ່ນພາກັນຕົ້ມກິນເນາະ. ໂດຍ. ຢູ່ເຮືອນບໍ່ໄດ້ມີນັ້ນບໍ່? ມີການ້ຳຮ້ອນຢູ່ບໍ່? ບໍ່ມີ. ການ້ຳຮ້ອນແບບວ່າສຽບໃສ່ໄຟຟ້າຫັ້ນໃດ. ໂດຍ. ພໍໄດ້ໃຫ້ທາງນ້ອງໆເພິ່ນເອົານ້ຳໃສ່ ແລ້ວກໍພໍໄດ້ຕົ້ມນະ ມັນຈັ່ງງ່າຍ. ໂດຍ. ບໍ່ມີເນາະ. ໂດຍ. ມີແຕ່ຕົ້ມເອົານ້ຳໄຟ. ຄັນວ່ານັ້ນກໍຈຸໄຟໂລດເດ້ນີ້ເນາະ. ໂດຍ. ໂອ້ ມັນໃຊ້ເວລາໄດ້ໃຊ້ແບບນີ້. ຢູ່ລະ ໄອ້ຍານຳປະ ຍານຳປະ ໄອ້ ເນາະ. ໃຊ້ເບິດແລ້ວບໍ່? ຍັງ. ໃຫ້ລາວດູດກິນໂລດ. ຍະ ຍະ. ລອງເບິ່ງ ບັດໄດ້ກິນນົມແລ້ວ ຄັນວ່າຖ່າຍກໍຊິນັ້ນຢູ່ມັ້ງເນາະ. ໂດຍ. ແຕ່ວ່າທີ່ຜ່ານມານັ້ນບໍ່ໄດ້ກິນນົມປ່ຽວຈັກເທື່ອບໍ່? ກິນຢູ່. ຫຶ? ບໍ່ ອັນຊ່ວງທີ່ລາວບໍ່ໄດ້ຖ່າຍນີ້ເດ້? ໂດຍ ບໍ່. ບໍ່ໄດ້ກິນບໍ່? ໂດຍ. ໃສ່ ເບິດແລ້ວບໍ່? ມາກິນເບິ່ງກ່ອນ ເອົາ ດູດ ນົມປ່ຽວນີ້ມັນຢາກຫວານໆເດ້ ມັນຫວານປ່ຽວນິດໜ້ອຍກິນໄດ້. ຍັງໄດ້ທ້ອງຂອບເບິ່ງອີກຢູ່ຫະ ປົກໆ ບໍ່ຈັກບໍ່? ນີ້ໄງ. ຍິງປຸງ. ໂອ້ຍ ຍັງບໍ່ທັນໄດ້ກິນເຂົ້າເຈົ້າກະເນາະ. ໂດຍ. ຊິພາກັນເຮັດກິນຫຍັງຊະນ້ອງບັດນີ້? ຈັກກິນຫຍັງ. ຍັງແໜ້ນ ຍັງແໜ້ນຢູ່ເນາະ. ໂດຍ. ເອົາ ແລ້ວລອງເບິ່ງກິນນົມມື້ນີ້ ຄັນວ່າມັນນັ້ນກໍພາໄປຫາໝໍເດີ. ໂດຍ. ໂອ້ຍ ໄປເທຖິ້ມເບິດລະບາດນີ້. ສຽງກະເນາະ ງ່າຍ. ເປັນຈັ່ງໃດລະ? ທາງນັ້ນນະ ຍິງກິນໄດ້ເອົາ. ເອີຍເນາະ ລະເອົາໄດ້ຢູ່ເນາະ. ນ້ອງຊຽງນີ້ໄດ້ຢູ່ເນາະ. ໂອເຄຢູ່ ເປັນໝູ່ ຜູ້ນີ້ກໍເອົາພະລັກນ້ອຍ. ໂດຍ. ນີ້ໃດ ນອນ ຕົດຢູ່ບໍ່? ບໍ່ໄດ້ຕົດ. ໂອ້ ໂທດພີ່ນ້ອງ ລາວສຽບທ້ອງໄດ້ ບໍ່ໄດ້ຕົດບໍ່? ໂດຍ ບໍ່. ນີ້ ເບິ່ງມັນໂພງຮອດນີ້. ລອງເບິ່ງກັນວ່າມັນກໍພາລູກໄປຫາໝໍເບິ່ງເດີ ໄປກວດເບິ່ງ ຂີ່ລົດຈັກໄປ ໃຫ້ເພິ່ນກິນຢາຫຍັງ ວາງຢາໃຫ້. ແມ່ນນະ. ບໍ່ກົດເດີຫາເດີ ມັນປຸ່ມມັນເສຍນັ້ນ. ອັນນີ້ໃດ ໃຫ້ນ້ອງຮັງໄດ້ສາເຫດຫຍັງ? ຊັກເຄື່ອງ. ຊັກເຄື່ອງ. ໂດຍ. ຫາໃຫ້ກິນບາດນີ້ເນາະ. ລູກຜັກລູກນີ້ເນາະ ເອົາຢູ່ບໍ່ສະຜັກບຸ້ງ? ຈັກແຫຼະນ້ອງຮັງ. ຄັນວ່ານັ້ນກະ ຄັນເອົາກໍເຈົ້າກໍແລ່ນເມືອນຳອ້າຍກໍໄດ້ ແລ້ວກໍຈັ່ງເມືອເດັດເອົາ. ໂດຍ. ເຮືອນນັ້ນລະ ຜັກບຸ້ງຍັງຫຼາຍຢູ່ ຜົງຜັກກາດນະ ພໍໄດ້ມາລວກໃສ່ໝີ່ໃສ່ເຝີ. ເຈົ້າປຸງ ເຈົ້າປຸງ ໃສ່ ແໜ້ນເນາະ. ໃສ່ມາສ່ອງເບິ່ງທາງນີ້ກ່ອນ ເປັນຈັ່ງໃດ ນອນ. ຕິດມືເດ້ນີ້ ຄັນຄົນອຸ້ມນີ້ ຄັນວາງນີ້ໄຫ້ໂລດເດ້ນີ້. ເກັ່ງທາງນ້ອງເພິ່ນກະເນາະ ເອົາຫຼານນັ້ນ ແລ້ວກະກິນເຂົ້າກິນນ້ຳ. ເປັນຈັ່ງໃດເກາະ? ຍ່ຽວ ຍ່ຽວຢູ່. ຍ່ຽວບໍ່? ໂດຍ. ກິນນົມແລ້ວຍ່ຽວເລີຍເນາະ. ໂດຍ. ດີແລ້ວ ດີແລ້ວ. ແພ້ຮຽບຮ້ອຍ. ຄັນບໍ່ຍ່ຽວນີ້ຍັງພໍແຮງໄດ້ນີ້ເນາະ. ໂດຍ. ມັນອືດທ້ອງນຳນີ້ແຫຼະພີ່ນ້ອງເອີຍ. ເປັນຈັ່ງໃດ ກິນນົມລົງໄປແລ້ວ? ຢາກ ແມ່ວບໍ່? ໂດຍ ລາວນອນລະບໍ່? ນອນແລ້ວຫາກະຕື່ນ. ບໍ່ກິນຂະໜົມເດີ. ຢູ່ນີ້ໄດ້ສີ່ຫ້າມື້ບໍ່ຖ່າຍເນາະ. ແມ່ນບໍ່ນີ້ຮະ? ຮະ? ແມ່ນບໍ່? ໂອ້ຍ ຄັນແຂ້ວເດ້ເນາະ ເບິ່ງ ນອນ ນອນ ນອນ. ຫຍັງ? ຝົນ ໂດຍ ຝົນມາອີກແລ້ວ ຝົນມາອີກແລ້ວ. ແມ່ນຊະນີ້ ປ້ອນເຂົ້າບໍ່ນີ້? ໂດຍ ເຂົ້ານ້ອງມິຊາ. ເອົ້າ ໃຊ່ວ່າຍັງບໍ່ທັນໄດ້ປ້ອນເຂົ້າຊະ? ກິນແລ້ວນ້ອງຮັງປ້ອນ. ແປວ່ານີ້ໄດ້ປ້ອນນົມແລ້ວມັນບໍ່ຢູ່ຊັ້ນບໍ່? ໂດຍ. ມັນໄຫ້ຊັ້ນບໍ່? ໂດຍ ມັນຢາກເຂົ້າ ຄັນປ້ອນເຂົ້າມັນເບັ່ງຂຶ້ນ ກະໂຕກະໂຕ. ເອົ້າເນາະ ມັນກິນເຂົ້າ. ປ້ອນໄດ້ຈັກມື້ແລ້ວນີ້ນະ? ແຕ່ຈັກນ້ອງຮັງຈັກມື້ລະປ້ອນ. ຄືວ່າອ້າຍຖາມຕອນນັ້ນ ຄືວ່າບໍ່ໄດ້ປ້ອນເຂົ້າ ຄືວ່າໃຫ້ກິນແຕ່ນົມບໍ່? ໂດຍ. ແຕ່ວ່ານ້ອງຮັ່ງຕອນລາວອອກນັ້ນລາວປ້ອນເຂົ້າ. ຕອນນີ້ກໍຍັງໃຫ້ກິນຢູ່ບໍ່? ໂດຍ. ເອົາເນາະ ສະແດງວ່ານີ້ກິນນົມນີ້ລາວບໍ່ຢູ່ ລາວໄຫ້ຊັ້ນບໍ່? ໂດຍ. ກິນເຂົ້າແລ້ວລາວຢູ່ ໂດຍ ຢູ່ທ້ອງເນາະ. ໂດຍ ກິນເຂົ້າແລ້ວກໍອີ່ມ ແລ້ວກໍນອນ ມີແຕ່ນອນ. ກິນແຕ່ນົມນະ ລາວໄຫ້. ແມ່ນ ມັນບໍ່ຢູ່ທ້ອງເດ້. ໂດຍ. ມັນກິນເຂົ້າແລ້ວມັນຢູ່ທ້ອງ ມັນບໍ່ໄຫ້ ແຕ່ວ່າຫາກເວົ້າເຖິງນີ້ກະ ວ່າໃນເດັກນ້ອຍຫາກະອັນນີ້ຍັງບໍ່ຢາກໃຫ້ກິນເຂົ້າປານໃດ. ໂດຍ. ວ່າມັນຊິກ່ຽວກັບອັນນີ້ ແຕ່ວ່າຫາກເວົ້າຍາກເນາະ. ໂດຍ. ບ້ານເຮົາພີ່ນ້ອງເອີຍ ໂອ້ ຄັນວ່າບໍ່ກິນກໍບໍ່ໄດ້. ເຂົາເຈົ້າເຄີຍລ້ຽງລູກມາແບບນີ້ນະ ຄັນຊິເວົ້າກັນ. ໂດຍ. ເຂົ້າໜຽວບໍ່ນີ້ນະ? ໂດຍ. ເຂົ້າໜຽວແບບໃນອັນນີ້ບໍ່? ໂດຍ ແລ້ວກໍຍຳ. ຍຳເນາະ ບ້ານເຮົານະໝົກ ໝົກໃສ່ໃບໄມ້ໃບຕອກ. ເອົ້າ ກິນເຂົ້າ ຍັງຊິໄປໄຮ່ອີກຢູ່ບໍ່? ບໍ່ ມື້ອື່ນອີກໄປ. ມື້ອື່ນນະ ຈັ່ງເດີນໄປອັນນີ້ເນາະ. ໂດຍ. ໂອ້ ຝົນຕົກດິນເຢັນເດ້ນີ້ ເຮັດຈັ່ງຊີ້ນີ້. ໂດຍ. ວ່າ ເລີ່ມເປັນຈັ່ງໃດ ເລີ່ມຍ່າງໄດ້ແລ້ວບໍ່? ໂດຍ. ຍ່າງມາພີ້ຢູ່ ລັກ ອັນນີ້ອະ ບະ ຮະ ມາ ມາ ເນາະ ຫາງເອີຍ ກະເທື່ອພະລັກເຕັນໄດ້ບໍ່? ໄປກະເຊັ່ນນະ ກະກະຊິດາຕີນ. ເຮັດກິນເນາະ ກັບເຂົ້າ. ເມືອບໍ່ຊະ ເມືອເອົາຜັກບຸ້ງຢູ່ເຮືອນອ້າຍບໍ່? ໂດຍ. ຄັນວ່ານັ້ນກະອອກເມືອດຽວນີ້ເດີ ເຈົ້າຕາມລົດອ້າຍເມືອ ມາເອົານຳກັນດຽວນີ້ເລີຍກໍໄດ້. ໂດຍ. ໃຫ້ນ້ອງຫາງມາເອົາພະລັກກໍໄດ້. ໂດຍ ຫາງເອີຍ ພະລັກນະ ວ່າມາໃສ່ຕົ້ມໃສ່ຫຍັງ ກໍໄປບາດໂມງ. ດຽວເມືອດຽວນີ້ເດີ ໄດ້ ບໍ່ແມ່ນວ່າອ້າຍຖ້າເດີ ບໍ່ເມືອເດ້. ໂດຍ. ໄດ້ຂີ່ລົດຈັກນັ້ນແຫຼະ ຕາມເມືອເອົາ ນະ ນະ ບໍ່ໄດ້ມາລວກໃສ່ໝີ່ຜັດລວກຫຍັງຫັ້ນລະ. ໂດຍ. ໄປ ນັ້ນລະ ວ່າຊິເມືອນຳ ຢ້ານວ່າຝົນຕົກ ດຽວບໍ່ສຳບາຍ. ຫາໄປນຳເອື້ອຍກ່ອນເດີ. ໄປແລ້ວ ອ້າຍອອກກ່ອນເດີ. ໂດຍ. ໄປຂີ່ຕາມເມືອເອົາດຽວນີ້ໂລດເດີ. ໂດຍ ເອົາໄມ້. ອ່ະ ມາເອົາໄມ້ເພິ່ນກໍໄດ້. ໄປລະພີ່ນ້ອງເນາະ ດຽວມາຕໍ່ກັນຢູ່ເຮືອນ ໃຫ້ທາງອາເຈືອງເມືອເອົາຜັກບຸ້ງ ກໍໄດ້ມາລວກກິນກັບທາງນ້ອງໆນັ້ນແຫຼະພີ່ນ້ອງ ຜັກບຸ້ງຜັກກາດເນາະ. ໄປເນາະ ເອົາພີ່ນ້ອງເອີຍ ມາຮອດລະ. ໂອ້ ຝົນຕົກອັນນີ້ເນາະ. ວານນີ້ຕັດເອົາ ເມື່ອວານນີ້ໃຫ້ໄປຝາກທາງອ້າຍລາວເນາະ ທີ່ເຮົາເຊົ່າທີ່ດິນນຳເພິ່ນນີ້ແຫຼະພີ່ນ້ອງ. ລົກໂລດລະ ລົກໂລດ ຕົກແລ້ວກໍເຄາະເອົາ. ຜັກກາດກະພຸ້ນລະ ບໍ່ມີໃຜກິນພີ່ນ້ອງ ລົກຖິ້ມນຳແດ່ ເມື່ອວານນີ້ກໍມັນຕາຍ. ມັນທີ່ມັນຂຶ້ນມາໃໝ່ ຂີ້ງົວເດ້. ໂດຍ. ປູກພວກນີ້ ຖ້າວ່າເນັ້ນຂີ້ງົວນະ ມັນງາມ ງານໜຶ່ງຫຼາຍດອກ ຫອມ ເບິ່ງ ຊິເອົາຜັກຫອມໃຫ້ ພໍແລ້ວ ເຄາະຂີ້ດິນອອກແດ່ເຈົ້າກໍໄດ້ ຫຼືວ່າຊິເອົາມາປູກບໍ່? ບໍ່ກິນແລ້ວ. ບໍ່ ດຽວ ເຈົ້າມີກະຖັງຢູ່ບໍ່ຢູ່ເຮືອນນະ? ໂດຍ. ຕັດນີ້. ໂດຍ. ຕັດແລ້ວເອົານີ້ ເອົາໃສ່ກະຖັງ ແລ້ວມັນແຕກຂຶ້ນມານີ້ ບໍ່ເວົ້າ. ໂດຍ. ຊັ້ນກະຂີ້ດິນນີ້ບໍ່ຕ້ອງອອກ. ໂດຍ. ໃຊ້ຄືບໍ່ເອົາອີກແດ່? ພໍແລ້ວ ກິນບໍ່ຫຼາຍ. ຮະ? ພໍແລ້ວ. ມັນນີ້ມັນລົ້ມເບິດແລ້ວນີ້ ເອົາຢູ່ເນາະ ເອົາຕົວມັນລົ້ມນີ້ ຕັດເອົາແລ້ວເຈົ້າຫາກະຖັງໃສ່. ໂດຍ. ມາປູກເອົາ ມັນຕິດງ່າຍໄດ໋ຜັກບຸ້ງອັນນີ້ນະ. ເອົາ ນັ້ນແຫຼະ ເອົາເບິ່ງ ເອົາ ຜັກຫອມ ຜັກຫອມນີ້ກໍມັນ ດິນມັນແກ່ ມັນບໍ່ງາມປານໃດພີ່ນ້ອງ. ແກ່ໄວຜັກຫອມ. ຜັກຫອມ ຜັກກາດເນາະນະ ພໍລະ ຄັນວ່າມີເວລາຍັງວ່າອັນນັ້ນ ມາລົກເອົາ. ຜັກອີ່ຕູ່ ເອົາບໍ່? ຢ່າລະ ຈະມີແກງໜໍ່ໄມ້ນະ ແກງໜໍ່ໄມ້ ແກງພວກຫຍັງຕ່າງໆຫັ້ນນະ. ໂອ້ຍ ໝົດຫຼາຍ. ໄປຊະເດີຫຼ້າເດີ. ໂດຍ ດຽວຈັ່ງໃດຊິໄປຢ້ຽມຢາມໃໝ່ເນາະ. ສະບາຍດີ. ໂດຍ ໄປຫັ້ນແຫຼະເນາະ. ພີ່ນ້ອງເອີຍ ຈັ່ງມາຄົວພີ່ນ້ອງ ບໍ່ມີເວລາຊ່ວງນີ້ກະ ຄ່ອຍເຮັດໄປ. ລົກຖິ້ມນຳຕອນນັ້ນ ເມື່ອວານນີ້ກະນານ ຕອນນັ້ນຊິຫາແນວມາປູກບ້ານໃສ່ໃໝ່. ໂອ້ ໝົດທັງດິນ. ໄປຫັ້ນລະພີ່ນ້ອງເນາະ ລາພີ່ລານ້ອງກັນເດີພີ່ນ້ອງເດີເນາະ. ດຽວພົບເຈີກັນໃນຄລິບໜ້າອີກຄືເກົ່າຄືເດີມເນາະພີ່ນ້ອງເນາະ. ຢ້ຽມຢາມທາງພະລັກນ້ອຍ ມື້ນີ້ກະຖືວ່າ ໂອ້ ເຈັບທ້ອງພີ່ນ້ອງ ຍັງບໍ່ທັນໄດ້ອັນນັ້ນຢູ່. ໂອ້ຍ ໝົດຫຼາຍແທ້ນີ້. ມີເປມາອູ່ນີ້ກໍຄັກຢູ່ເດ້ນີ້ພີ່ນ້ອງເນາະ. ຂີ້ແກບ ຂີ້ແບ້ນະພີ່ນ້ອງ ຂີ້ຝຸ່ນຍັງພຽບເລີຍ. ດຽວຊິຫາແນວມາລົງປູກໃສ່ອີກຢູ່ເນາະ. ໄປເນາະ ມີແຕ່ວ່າລາພີ່ລານ້ອງໄປກ່ອນ. ບາຍບາຍເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະ. ສະບາຍດີ.